ສະບາຍດີ. ບໍ່ຟ້າວມາກໍໄດ້ບໍ? ໄປຫາເລາະຖ່າຍຄລິບກ່ອນ. ນ້ອງພອຍ ໜ້າແລ້ວລະບໍ? ຍັງ ຍັງຢູ່. ໂອ້ ທີແລກນ້ອງພອຍວ່າຊິມານີ້ຫວາ? ແຫ່ງອາຍຸໝັ້ນຂວັນຍືນ ອວຍພອນຄູ່ສົມລົດໃໝ່ ຈົ່ງເປັນຜົວດຽວເມຍດຽວ ເປັນຄອບຄົວທີ່ດີ ຍົກ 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 ແລະກໍຄຳສິດໂບຮານເພິ່ນໄດ້ກ່າວໄວ້ວ່າ ບໍ່ຈັກແນວຊິວ່າ ສຽງຄົນສາວ່ານ້ອງແຕ່ງງານ ຄົນສາເບິດບ້ານ ວ່ານ້ອງນັ້ນເອົາຜົວແລ້ວ ຄ່າດອງເປັນແສນ ພ້ອມສ້ອຍແຫວນມາຂໍນ້ອງແກ້ວ ນ້ອງເປັນເມຍເຂົາແລ້ວ ເອົາກັບໜຸ່ມເສດຖີ ບໍ່ຈັກແນວຊິຢູ່ ເມື່ອອ້າຍໄດ້ຮູ້ຂ່າວເຈົ້າ ໃນນາມແຟນເກົ່າ ຊ້ຳໃຈເມື່ອຍິນຄຳນີ້ ນ້ຳຕາມັນໄຫຼ ເຫຼືອໃຈຄິດຮອດຄົນດີ ແຟນກັນຮັກມາຫຼາຍປີ ຕອນນີ້ເລີຍບໍ່ສົມຫວັງ 10 ນ້ອງຊິແຕ່ງ 20 ຊິແຕ່ງ ຄືບໍ່ບອກອ້າຍ ແນວຄົນຮັກໝົດໃຈ ສຸດທ້າຍເປັນຜູ້ຜິດຫວັງ ລົມງົວມາປິ່ນ ຫູໄດ້ຍິນດົນຕີເສບດັງ ເພງອວຍພອນບ່າວສາວສົມຫວັງ ໄດ້ຟັງແລ້ວໃຈຊິຂາດ ບໍ່ຈັກແນວຊິເວົ້າ ເມື່ອເຈົ້ານັ້ນແຕ່ງງານແລ້ວ ດື່ມເບຍໝົດແກ້ວ ໃຫ້ລືມໜ້ານ້ອງນົງຄານ ໃຫ້ເຈົ້າທັງສອງ ຄອງຮັກກັນຊົ່ວນິລັນ ແຟນເກົ່າຄືຜູ້ຜິດຫວັງ ຕ້ອງມານັ່ງຊ້ຳໃຈໃນງານ. ໂອ້ ສຽງນີ້ຄັກເນາະ ເພີນມັນພາກ 21 ແມ່ນບໍ່? ຂະໜາດດອກບໍ່ແມ່ນດອກດີ ດອກທຳມະດາເນາະ. ເອົາແບບລາຄາຕ່ຳສຸດແລ້ວ. ມັນມີດອກດີໆກວ່ານັ້ນຢູ່ ແຕ່ວ່າມັນໄດ້ຍ້ອນແອັບ ອັນນີ້ແອັບມັນຮອດ. ຢ່າງໜ້ອຍບຸນຊ່ວງເຮືອ ໂອ້ຍ ຫຼາຍ ບັນຍາກາດ. ຂໍສະແດງຄວາມເຄົາລົບ ແລະ ນັບຖືທຸກໆທ່ານເດີນ້ອງເດີ. ອັນນີ້ກໍທາງເຈົ້າພາບ ທາງສອງກຳສອງພາຍເນາະ. ອັນນີ້ກໍເພິ່ນວ່າຮັບປະທານອາຫານທ່ຽງເດີ ເພິ່ນເວົ້າເດີ ອ້າຍນ້ອງເດີ. ອັນນີ້ກໍເປັນຈັ່ງໃດເນາະ ໄປທາງໃດແລ້ວ ອ້າຍໃຫຍ່ໃຈດີເຮົານີ້. ອ້າຍນ້ອງເດີ ຂ້າພະເຈົ້າກໍຂໍສະແດງຄວາມນັບຖືອີກເທື່ອໜຶ່ງເນາະ. ນຳບັນດາແຂກ ນຳບັນດາທ່ານ ອັນທີ່ສະຫຼະເວລາມີຄ່າມາຮ່ວມໃນງານຂ້າພະເຈົ້າໃນມື້ນີ້ເນາະ. ງານເພິ່ນເລີຍເນາະ ມື້ນີ້ເນາະ. ຂໍຂອບໃຈເດີ ບໍ່ວ່າທາງນຳທ່ານຍິງ ຫຼື ທ່ານຊາຍ ຂໍຄວາມເຄົາລົບ ແລະ ນັບຖືອີກເທື່ອໜຶ່ງເດີ ອ້າຍນ້ອງເດີ. ໂອ້ ແຕ່ວ່າງານນ້ອຍ ແຕ່ວ່າມັນມີຄວາມອົບອຸ່ນເນາະ. ກໍບໍ່ເວົ້າຫຼາຍແຫຼະ ກໍບໍ່ມີເວົ້າ. ມີແຕ່ເຊີນບັນດາແຂກບັນດາທ່ານເນາະ ຮັບປະທານອາຫານເດີ. ອ້າຍໃຫຍ່ໃຈດີເຮົາ ປະບໍ່ໄດ້ກັບທ່ານບຸນຫຼຽງເພິ່ນນີ້ແຫຼະເນາະ. ແລ້ວກໍຂໍສະແດງຄວາມເຄົາລົບ ແລະ ນັບຖືເນາະ. ແລ້ວກໍທ່ານທີມງານ ບ່າວຕຽງຄຳ ແລ້ວກໍບ່າວສຸກ ບໍ່ນີ້ ອັນນາກາຍນີ້ນະ. ອ້າຍໜຸ່ມຮູບຫຼໍ່ເພິ່ນວ່າ. ແລ້ວກໍອາຈານນີ້ວ່າ ອາຈານສົມພອນບໍ່? ບ່າວຄຳມ່ວນ Channel ອາຈານສົມພອນແມ່ນບໍ່? ອາຈານສົມພອນເນາະ. ຖ້າວ່າມີງານທາງໃດເນາະ ອ້າຍນ້ອງຢາກຜູກຄໍຕໍ່ແຂນ ຫຼືວ່າງານສ້າງຄູ່ສົມລົດໃໝ່ບໍ່ ຕິດຕໍ່ຫາທາງອາຈານສົມພອນເອົາເດີ. ມືຄີບອດເພິ່ນເນາະ ອ້າຍນ້ອງເນາະ. ດີໃຈນຳເດີ ທີ່ສະຫຼະເວລາມີຄ່າມາຮ່ວມໃນງານຂ້າພະເຈົ້າໃນມື້ນີ້. ຂໍໃຫ້ຢູ່ດີມີສຸກເດີ ປາສະຈາກໂລກໄພໄຂ້ເຈັບ ອ້າຍນ້ອງເດີ. ໂອ້ຍ ມາກໍບໍ່ເວົ້າຫຼາຍ ຍົກໂລດ. ອັນນີ້ກໍຂ້າພະເຈົ້າບໍ່ເປັນເວົ້າຫຼາຍເນາະ. ເຈົ້າພາບຮ້ອງເພງເດີ. ຂໍຂອບອົກຂອບໃຈອີກເທື່ອໜຶ່ງເນາະ ນຳບ່າວຕ້ອມເນາະ ເພິ່ນມາສະໜັບສະໜູນໃນງານຂ້າພະເຈົ້າໃນມື້ນີ້. ແຕ່ວ່າເຄື່ອງສຽງນີ້ກໍ ໂອ້ຍ ແມ່ນເວົ້າເລື່ອງຈ້າງນີ້ກໍຊຸດໜຶ່ງກໍ 600,000 ກີບເນາະ ອ້າຍນ້ອງເນາະ. ເພິ່ນກໍສະຫຼະເວລາມາສະໜັບສະໜູນຂ້າພະເຈົ້າມື້ນີ້. ຂໍໃຫ້ຢູ່ດີມີແຮງເດີຫຼານເດີ ອ້າຍເດີ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ນາງຄູ່ຢູ່ພ້ອມເດີ ກັບລູກກັບເມຍເດີ. ຂໍໃຫ້ໄດ້ລູກເຕັມບ້ານຫຼານເຕັມເມືອງ ເດີ. ກິນນ້ຳເອົາ ຈອກໄດ້ຈອກນັ້ນ. ອັນນີ້ວັນສຸດທ້າຍເນາະ ຂ້າພະເຈົ້າຂໍສະແດງຄວາມເຄົາລົບ ແລະ ນັບຖືອີກເທື່ອໜຶ່ງ ນຳບັນດາແຂກທຸກໆທ່ານເນາະ. ຂ້າພະເຈົ້ານັບເບິ່ງນີ້ຫຍັງເດ້ນີ້. ເອົາ ເຄຍພື້ນທີ່ ເຄຍພື້ນທີ່. ແຖວນີ້ກໍຄືວ່າມີຫຼາຍຄົນຢູ່ ອ້າຍນ້ອງເນາະ. ກຳລັງຈະເປີດລຳວົງປະຖົມມະເລີກ ແລ້ວກະຖືວ່າເປັນການເລີ່ມ ເພື່ອບໍ່ໃຫ້ເປັນ ຫຼັງຈາກມັດແຂນເນາະ ຕາມຮີດຄອງປະເພນີແລ້ວ ເພິ່ນກະຈະມີງານລ້ຽງ ງານກິນລ້ຽງ ແລ້ວກະຈົບເນາະ ຕາມຮີດຕາມຄອງ ກະປະມານນີ້ແຫຼະພີ່ນ້ອງ. ຄືຊິມາຄົບແລ້ວບໍ່ ໃນຍັງໃນນີ້ເນາະ ເປັນຈັ່ງໃດເນາະ? ເຈົ້າພາບທາງຝ່າຍຍິງນີ້ມາຄົບແລ້ວເນາະ. ເຈົ້າພາບຝ່າຍຊາຍເຮົານີ້ ຢູ່ຈອງໃດເຈໃດເນາະ ທ່ານເອີຍ ອອກມາ ອອກມາຢືນປາກົດກາຍກາງເວທີ ເພື່ອເປັນສິລິມົງຄົນແກ່ຄູ່ສົມລົດໃໝ່ເນາະ. ບໍ່ໄດ້ເຊີນມານັ່ງເລີຍເນາະ ເຊີນມາເຕັ້ນ. ແນວໃດເນາະ ຂ້ອຍບໍ່ໄດ້ເຊີນໃຫ້ເຈົ້າມານັ່ງນະ ຂ້ອຍເຊີນໃຫ້ເຈົ້າມາປາກົດກາຍກາງເວທີເນາະ. ອັນນີ້ນະ ເຈົ້າພາບທາງຝ່າຍຊາຍເດ້ນ້ອງເດີ. ມີຜູ້ດຽວເຈົ້າບໍ່ມານີ້ນະ. ມາສອງກໍຄືວ່າເຫັນຜູ້ດຽວເຈົ້ານະ. ກໍໄປນຳເອົາອີກຕິ. ເຈົ້າມາຜູ້ດຽວບໍ່ຊະ. ໂອ້ຍ ເລີ່ມສັບສົນແລ້ວເນາະ. ເອີຍ ຕາຍ ຕາຍ ຕາຍເນາະ. ຂ້ອຍເປັນຈັກພອນແທ້ເດນີ້. ຄັນວ່າເລື່ອງພອນນີ້ຂ້ອຍຖະໜັດ ແຕ່ວ່າເລື່ອງເຮັດວຽກນີ້ຂ້ອຍເຮັດບໍ່ໄດ້ເດີ ຂ້ອຍຍອມເດີ. ເອີຍ ຕາຍແລ້ວນະ. ເອົ້າ ມີແຕ່ຄົນຫຼໍ່ໆເນາະ ເຈົ້າພາບທາງຝ່າຍຊາຍເຮົານີ້. ໂອ້ຍ ອອກມາ ມາ ບໍ່ເປັນຫຍັງ. ພໍລາບນຳ ພໍລາບນຳຫາ. ອາຊີບ ຂໍເຊີນ ຂໍເຊີນເຈົ້າພາບທາງຝ່າຍຊາຍເຮົາເດີ. ໂອ້ຍ ດອກເອີຍ ພີ້ ພີ້ ດອກເອີຍ ພີ້ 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 ພີ້. ບໍ່ພໍກະຢ່າ ແຕ່ວ່າໃຫ້ເຈົ້າຫັ້ນມາຢືນນີ້ນາ. ບໍ່ເປັນພິທີໃຫ້ລູກຫຼານເນາະນະ. ໂອ້ຍ ຄືວ່າຍາກແທ້ເນາະ ດອງເນາະ. ຕາຍແລ້ວ. ພີ່ ຂໍເຊີນພີ່ ຢູ່ທາງນີ້ຕາຂໍຊົກພີ່. ເຈົ້າບໍ່ຕາກແດດເດີ. ອັນນີ້ເຈົ້າພາບທາງຝ່າຍຍິງເຮົານີ້ຢືນຂຶ້ນໝົດນີ້ ເພາະວ່າຢາກໃຫ້ອັນປະທານເພິ່ນມາອວຍໄຊໃຫ້ພອນອັນຄູ່ສົມລົດໃໝ່ຂອງເຮົາເນາະ. ອັນນີ້ທ່ານ ອັນພັນເອກ ອັນບຸນຫຼຽງ ເພິ່ນນີ້ ຈຸມຊະນະພົນນີ້ເນາະ ເປັນຜູ້ກ່າວ ອັນອວຍໄຊໃຫ້ພອນ ທາງອັນຄູ່ອັນສົມລົດໃໝ່ ເພິ່ນວ່ານະ. ໃສ່ເຈົ້າບ່າວເຈົ້າສາວ ຄືບໍ່ຢູ່ໃກ້ດຽວແນ່ເນາະ. ຢູ່ໄກກວ່າ. ໄກດຽວແນ່ ມາຫາພວກເຮົານີ້. ໂອ້ຍ ຫຼານນີ້ກໍຫຼານຄ້ຳຫຼານຄູນ ເພິ່ນວ່າ. ອ້າວ ອັນນີ້ກໍຂໍມອບອັນໃຫ້ອັນທ່ານເພິ່ນອັນອວຍພອນ ອວຍໄຊໃຫ້ພອນອັນຄູ່ສົມລົດໃໝ່ເຮົາເນາະ. ເອົາ ກໍພິທີແບບລຽບງ່າຍເນາະ ງ່າຍໆ ພີ່ນ້ອງ ການຈັດງານມັດຂໍ້ຕໍ່ແຂນ ງານດອງ ງານດອງເນາະ ລະຫວ່າງ ຂໍຮຽນເຊີນບັນດາທ່ານ ສົມລົດໃໝ່ ພີ່ນ້ອງເອີຍ ເພິ່ນກໍ ທຸກໆທ່ານໃນຮ່ວມງານມື້ນີ້ ນີ້ລະເພິ່ນວ່າ ຫວ່ານແຫເໝືອນຖືປາໄຂ່ ໃຫ້ກຽດຮຽນເຊີນ ເອົາເມຍໃໝ່ກໍໄດ້ລູກນຳ. ໂອ້ ສຸດຍອດ ໄດ້ລູກໃສ່ ໃສ່ໄດ້ເລີຍໄດ້ນີ້ ແມ່ນບໍ່ອີ່ຫຼ້າ? ໄປຕັກນ້ຳໃຫ້ພໍ່ກິນແດ່ ສະບາຍ. ທ່ານຍິງ ແລະ ທ່ານຊາຍ ມື້ໃດຈະຮອດມື້ເຈົ້າ? ມື້ນີ້ກໍເປັນມື້ງາມຍາມດີ ກຳລັງເດືອນດັບເນາະ ຖ້າມັດແຂນພໍ່ເຖົ້າຢູ່ກໍເຮົາກໍດີ. ເອົາ ດີໃຈນຳ ດີໃຈນຳເພິ່ນ ດີໃຈນຳເດີ ດີໃຈນຳ. ຈ້ອຍ ຜູ້ເປັນລູກ ແລະ ຫຼານຊາຍຂອງພວກຂ້າພະເຈົ້າ ແລະ ນາງລະບຽງ ຜູ້ເປັນລູກ ແລະ ຫຼານສາວຂອງພວກຂ້າພະເຈົ້າ. ບັນຍາກາດ ຮອດເວລາ 9 ໂມງຂອງເຊົ້ານີ້ ທາງເຈົ້າພາບ ທັງຝ່າຍຍິງ ແລະ ຝ່າຍຊາຍ ໄດ້ປະຕິບັດຕາມຮີດຄອງປະເພນີຂອງລາວ ຮີດ 12 ຂອງ 14 ຮີດຍີ່ຂອງກຽງ ທີ່ປະຊາຊົນລາວບັນດາເຜົ່າສືບທອດມາແຕ່ດຶກດຳບັນ ແລະ ກໍໄດ້ບາສີສູ່ຂວັນໃຫ້ແກ່ຜູ້ສົມລົດໃໝ່ ແລະ ມີໝໍສູດ ໝໍພອນ ໄດ້ບອກ ໄດ້ສອນ ຊີ້ແນະເຍືອງທາງໃຫ້ແກ່ຜູ້ສົມລົດໃໝ່ຮັບຮູ້ ແລະ ເຂົ້າໃຈຕາມແນວທາງນະໂຍບາຍການສ້າງຄອບຄົວໃໝ່ ແລະ ອີກເທື່ອໜຶ່ງ ມາຮອດເວລານີ້ ຢ່າກິນຄຳເຍີະຫຼາຍເດີ ເຈົ້າພາບ ທັງຝ່າຍຍິງ ແລະ ຝ່າຍຊາຍ ໄດ້ຈັດພາເຂົ້າຂຶ້ນ ເພື່ອຕ້ອນຮັບບັນດາທ່ານ ເພື່ອຮ່ວມຮັບປະທານອາຫານທ່ຽງ ເພື່ອເປັນສິລິມົງຄົນໃຫ້ແກ່ຜູ້ສົມລົດໃໝ່ໃນມື້ນີ້ ແລະ ອີກເທື່ອໜຶ່ງ ມາລະຍາດການຕ້ອນຮັບບັນດາທ່ານ ອາຫານການກິນບໍ່ແຊບບໍ່ນົວ ອາຍຸໝັ້ນຂວັນຍືນ ອວຍພອນຜູ້ສົມລົດໃໝ່ ຈົ່ງເປັນຜົວດຽວເມຍດຽວ ເປັນຄອບຄົວທີ່ດີ ຍົກ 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 ແລະ ກໍຄຳສິດບູຮານເພິ່ນໄດ້ກ່າວໄວ້ວ່າ ຂ້າມນ້ຳຢ່າປຸດຂົວ ເອົາຜົວຫຼືເອົາເມຍ ຢ່າລືມພໍ່ລືມແມ່ ແລະ ອວຍໄຊໃຫ້ພອນ ແລະ ທັງເປັນຄອບຄົວທີ່ດີ ສອງນິ້ວ ສອງນິ້ວ ຄອບຄົວ ສອງນິ້ວເລີຍ ທີ່ລະບຽບກົດໝາຍ ຊູສອງນິ້ວ ເປັນຄອບຄົວມີຄວາມສະຫງົບ ເປັນຄອບຄົວວັດທະນະທຳ ເປັນຄອບຄົວຕົວແບບໃຫ້ແກ່ສັງຄົມລາວໃນຍຸກປັດຈຸບັນ ອວຍໄຊໃຫ້ພອນ ບັນດາທ່ານທຸກໆທ່ານ ຈົ່ງມີສຸຂະພາບເຂັ້ມແຂງແຂງແຮງ ອາຍຸໝັ້ນຂວັນຍືນ. ມາຮອດນີ້ກໍຂໍຈົບ ຂໍຂອບໃຈຫຼາຍໆ. ເອົາເລີຍບັດນີ້ ມາ ຂອບໃຈ ຂອບໃຈ. ມ່ວນແລ້ວມື້ນີ້ ເຈົ້າ ຂໍຂອບໃຈເດີ ມ່ວນແລ້ວມື້ນີ້ ເພິ່ນປ່ຽນຕູ້ໃໝ່ເນາະ ຄັກເນາະ ໄປແຮງເສີມພະລັງເຂົ້າເຕັກເນາະ ຕູ້ເພິ່ນນີ້ກໍໄດ້. ໂອ້ຍ ເອົ້າ ກໍຍັງຟ້ອນບໍ່ໄດ້ ພາໄປຊະໄດຫັ້ນນະ. ໂອ້ຍ ຕາດອງເອີຍ ຍັງນະ. ກີ້ນີ້ເພິ່ນອວຍພອນໃຫ້ອັນຄູ່ສົມລົດໃໝ່ເນາະ ແຂງແຮງ ແຂງແຮງ ເຈົ້າ ເຈົ້າ. ອັນນີ້ກໍອັນ ຖືວ່າອັນເຈົ້າພາບສອງກຳສອງຝ່າຍກໍໄດ້ອັນເປີດອັນ ເອົາປະຖົມມະເລີກເດີ ບັດນີ້ເດີນ້ອງເດີ. ອັນໂຄດຖີນັ້ນເດ້ວ່າ ສົມລັກສົມລົດ. ແລ້ວເມື່ອຄວາມສຸກສັນ ເມື່ອມອບຊີວິດຈິດໃຈໄວ້ຮ່ວມດຽວກັນ ຍັງກໍສັດທາຍຶດໝັ້ນ ໄປຝັນເຖິງວັນວິວາ ພໍ່ແມ່ຍາດມິດ ເຕົ້າທິດກໍເລີ່ມເສີມສ້າງ ຊ່ວຍເປັນພາລະທຸກຢ່າງ. ອັນນະ ຢາກໄດ້ເມຍເກົ່າ ວ່າຊິເອົາເມຍໃໝ່ຫັ້ນນະ. ຜູ້ໃດວະ? ຜູ້ນີ້ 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 ດຽວໄປເຊີນກ່ອນ. ອັນນີ້ຂ້າພະເຈົ້າກໍອັນ ໃນບ້ານລອງ ໃນບ້ານລອງ ຢາກຟັງເພງອັນວ່າຊິເອົາເມຍໃໝ່ ແຕ່ບໍ່ລືມເມຍເກົ່າຫັ້ນນະ. ຮ້ອງໃຫ້ຟັງໜ່ອຍເດີ. ຕຽມເລຄອດໄດ້ມື້ນີ້ໄດ້ ຢາກໄດ້ ຢາກໄດ້. ໃຫ້ຖືກໝໍສາຍບໍ່? ມອບໃຫ້ເລີຍ ມອບໃຫ້ເລີຍ. ຂ້ອຍເຫັນເຈົ້າຮ້ອງຢູ່ນະ ໂອ້ ເພງນີ້ຄັກວ່າ ເພງນີ້ຄັກໆໆວ່າ. ເສຍດາຍເມຍເກົ່າບໍ່ ຊື່ເພງ. ເອົາ ພີ່ນ້ອງ ດຽວຖ້າຟັງໃນບ້ານລອງເພິ່ນຍາວໆໃຫ້ຟັງເນາະ. ດຽວຈັກໜ້ອຍ ຈັກໜ້ອຍ. 50 ລ້ານ 50 ລ້ານ. ໃຈນ້ອງເດີ ມາປຶບບາດມ່ວນຊື່ນນຳດຽວນີ້ເດີ. ແລ້ວກະຂໍເຊີນເດີ ບາດນີ້ອັນເຊີນທ່ານນາຍບ້ານກ່ອນເນາະ ເອົານາຍບ້ານກ່ອນເນາະ. ແລ້ວກໍເອົາທາງໜ້າພາທາງນາຍບ້ານເອີຍ ພັນໂທບຸນລ້ຽງແດ່ນີ້. ຂໍໂທດຂໍອະໄພທີ່ເອີ່ຍນາມເດີ ອ້າຍເດີ. ນີ້ແຫຼະ ອັນມາເປີດຫ້ອງປະຖົມມະເລີກເນາະ ໃຫ້ລູກໃຫ້ຫຼານເນາະ. ທ່ານພັນໂທບຸນລ້ຽງເອີຍ ເປັນຈັ່ງໃດເນາະ? ມາເປີດບາດມ່ວນຊື່ນດີກວ່າ ທ່ານເອີຍ. ແລ້ວກໍທ່ານບົວລອງເອີຍ ເປັນຈັ່ງໃດເນາະ? ໄດ້ຍິນຢູ່ບໍ່? ໄດ້ຍິນຢູ່ບໍ່? ແລ້ວກໍພິເສດທີ່ສຸດໆນີ້ກໍ ອັນທາງນາຍບ້ານບ້ານດົງຄວາຍເຮົາເດ້ ທ່ານຄຳແດງເດ້ນີ້. ໂອ້ ປະບໍ່ໄດ້ແນ່ນອນ. ແລ້ວກໍທາງຈານຈອນນີ້ ແລ້ວກໍພ້ອມໄມໂຕຂອງເພິ່ນເອງເລີຍເນາະ. ຕົວນີ້ບັນທຶກໄດ້ບໍ່? ຕົວນີ້ບັນທຶກໄດ້ບໍ່? ເຊີນ ເຊີນ ເຊີນ. ທ່ານບົວລອງເອີຍ ເປັນຈັ່ງໃດອ້າຍ? ບໍ່ໃຫ້ມັນເປັນການຊັກສາເສຍເວລາກວ່າ. ແລ້ວກໍພ້ອມທັງອັນພັນໂທບຸນລ້ຽງເພິ່ນນີ້ ນັກໜ້າພາທາງ ແລ້ວກໍທາງອັນນາຍບ້ານບ້ານດົງຄວາຍ ນາຍບ້ານບ້ານນາດຽວເນາະ. ພິເສດທີ່ສຸດກໍພັນໂທບຸນລ້ຽງ ອ້າຍໃຫຍ່ໃຈດີເຮົານີ້ ໂອ້ຍ ປະບໍ່ໄດ້ເດີ ປະມຸກບ້ານເຮົາເດີ ເປັນໂຮມໂພໂຮມໄຊບ້ານນາດຽວເດີ ນີ້ເດີ. ຂໍເຊີນເດີທ່ານບົວລອງເອີຍ. ຂໍເຊີນ ຂໍເຊີນ ຈານຈອນເອີຍ. ມາຟ້ອນບໍ່? ບໍ່ໄດ້ມາຮ້ອງເພງບໍ່? ຟ້ອນກ່ອນ ຟ້ອນກ່ອນເນາະ. ບໍ່ຊັ້ນບໍ່ແລ້ວ ງານນີ້ບໍ່ແລ້ວແທ້. ເອົາເລີຍ ອອກມາ. ໂອ້ຍ ແຮງສະບາຍ ກໍຍັງມີຄູ່ນະ ແຕ່ອ້າຍບໍ່ຮູ້ວ່າຄູ່ຂອງອ້າຍຢູ່ໃສ. ໂອ້ຍ ສະອອນຄົນບໍ່ມີຄູ່ເດ້. ເອົາ ບະເລງເລີຍ ອັນວົງດົນຕີເຮົາ ດີເຈເຮົາ ຈັດການ. ມັນເປັນແຄ່ເພງຕິ? ຮະ? ມັນເປັນແຕ່ເພງຊື່ໆຕິ? ໄດ້ລະ ເອົາສຽງສົດໆໜ້ອຍເນາະ. ອບສອງເລີຍ. ໄປ ນີ້ ຮອບສອງ ຮອບສອງເດີ ຮອບສອງເດີ. ຈັດເລີຍ ຈັດເລີຍ. ເສຍດາຍມີເມຍກ່ອນ ເສຍດາຍມີເມຍກ່ອນ. ອ້າວ. ສະເໜີເພງ. ຮູ້ສຶກຈັ່ງໃດກັບແບບຕົວເອງເປັນຄົນທີ່ເຂົາເຈົ້າສ້າງຄວາມສຸກໃຫ້ຊາວບ້ານກໍວ່າໄດ້ນະ? ໄປຍັງມາຫາ ອີ່ມໃຈຫຼາຍ ຄືວ່າບໍ່ແມ່ນວ່າເຮົາອັນນັ້ນດອກ ກໍຄືວ່າເຮົາສ້າງຊື່ສຽງໃຫ້ປະເທດຊະ. ເຮົາກໍບໍ່ໄດ້ວ່າບ່າວຕ້ອມນະ ຄືວ່າຄົນໄທ ຄົນໄທ ເດີ ບ່າວຕ້ອມສາວຈ້ອຍເດີ. ກະຊຸດໜຶ່ງກໍບໍ່ຫຼາຍດອກ ຊຸດນີ້ກໍ 60 ເຮົາເຫັນຊາວບ້ານມ່ວນເນາະ ເຂົາເຈົ້າກໍບໍ່ເຄີຍ ຄັນຊິວ່າແລ້ວກໍບໍ່ເຄີຍມີເຄື່ອງສຽງເລີຍວ່າ ເພິ່ນກໍໄດ້ ບໍ່ເປັນຫຍັງ ແບບດີໆໃຫ້ໄດ້ຟັງ. ຖ້າວ່າງານແບບຊີ້ນີ້ ຕູ້ນ້ອຍໆ ຊີ້ ແບບຊີ້ນະ. ເອົາ ຈັ່ງໃດກໍຝາກຕິດຕາມບ່າວຕ້ອມນຳ ພີ່ນ້ອງເອີຍ. ເອົາຈັກຫ້າຫົກກ້ອນເນາະ ອາຍເນາະ. ໂອ້ຍ ດຽວພາເລາະເບິ່ງໝູ່ບ້ານອີກກ່ອນ ພີ່ນ້ອງ ເລາະເບິ່ງຈັກໜ່ອຍ. ກໍດີໃຈນຳຄູ່ບ່າວສາວເນາະ ແລ້ວກໍສະແດງຄວາມຍິນດີກັບຄູ່ບ່າວສາວ ແລ້ວກໍສະແດງຄວາມດີໃຈກັບຍາດຕິພີ່ນ້ອງເນາະ. ແລ້ວກະນີ້ພີ່ນ້ອງ ຜູ້ນີ້ແຫຼະ ຮ້ອງເພງບໍ່ຄິດ ປາດໂທ້ ຂ້ອຍມັກແຮງເພງນີ້. ມັນເອົາມາແຕ່ໃສວະເພງນີ້ຫະ? ເປັນຈັ່ງໃດເນາະ ຕ້ອງເນາະ ເລື່ອງນີ້ ມື້ກ່ອນ ພັກຜ່ອນຈັກໜ່ອຍກ່ອນ ຂ້າພະເຈົ້າ ຄິດວ່າເຂົ້າໃນຊີວິດ. ອໍ ເພງເພື່ອຊີວິດສະເພາະແຫຼະນີ້ເນາະ ແບບມ່ວນໆ ແລ້ວກະມີຄວາມໝາຍຫຼາຍ ມີຄວາມໝາຍ ມີຄວາມໝາຍອີ່ຫຼີເນາະ. ມັນໜ້າຈະຖືກກັບຫຼາຍໆຄົນ ຫຼາຍໆທ່ານອີ່ຫຼີ. ເພາະວ່າເມຍໝູ່ກໍຄືເມຍເກົ່າເຮົາ. ແມ່ນ. ບໍ່ໄດ້ຈະເລີຍ. ໂຕນີ້ຕົ້ນສະບັບນີ້ແມ່ນຂອງໃຜກໍໂຕນີ້? ບໍ່ຮູ້ເລີຍ. ເພາະວ່າ ໂອ້ ຂອບໃຈ ໂອ້ ມາ ອັນ ແຕ່ວ່າມ່ວນ ແຕ່ວ່າມ່ວນ ຄືເຫັນອັນໃນບ້ານລ່ອງເພິ່ນຮ້ອງຊຸດກ່ອນ ພີ່ນ້ອງ ບ່າວຕຽງກໍເລີຍ ເພງນີ້ຄືຖືກຫູແທ້ຫັ້ນນະ ກໍເລີຍວ່າມື້ນີ້ຕ້ອງໃຫ້ໃນບ້ານລ່ອງຮ້ອງໃຫ້ຟັງຈັ່ງຊີ້ນະ. ຂອບໃຈເດີ ຂອບໃຈ ຂອບໃຈເຈົ້າ ເຈົ້າ ເຈົ້າ. ຜູ້ໃດນີ້ ບໍ່ສຸກ ສະບາຍດີ. ບໍ່ຟ້າວມາກໍໄດ້ບໍ? ໄປຫາເລາະຖ່າຍຄລິບກ່ອນ. ນ້ອງພອຍ ໜ້າແລ້ວລະບໍ? ຍັງ ຍັງຢູ່. ໂອ້ ທີແລກນ້ອງພອຍວ່າຊິມານີ້ຫວາ? ຊິໄປເຮັດຫຍັງ? ອ້າຍຊິໃຫ້ເຈົ້າໄປໄຖນາຢູ່. ໄຖກີ້ນີ້ໜຶ່ງ. ເມື່ອຍບໍ? ເມື່ອຍ. ເອົ້າ ບໍ່ສຸກກໍຊິມາຊ່ອຍຢູ່. ອ້າຍບໍ່ໄຖຊ່ອຍ. ອ້າຍວ່າຕຽມຕົວມາໄຖຊ່ອຍໄດ້ມື້ນີ້ ໃຫ້ອ້າຍໄຖຊ່ອຍບໍ? ໂດຍ. ເອົາ ພີ່ນ້ອງ ກະນ້ອງພອຍຕຽມຊິໄປຫັ້ນລະເນາະ ກັບບ່າວສຸກ ກະ ແຕ່ວ່າດຽວເຮົາກະຊິໄປຫຼິ້ນນຳນ້ອງພອຍກ່ອນເນາະ ພີ່ນ້ອງເນາະ. ດຽວຈັກໜ້ອຍໄປຫຼິ້ນນຳນ້ອງພອຍຈັກໜ້ອຍກ່ອນ. ສຳລັບການມາຮ່ວມງານດອງເນາະ ກະຮີດຄອງປະເພນີກະແບບຊີ້ລະ ພີ່ນ້ອງເອີຍ. ເພິ່ນກະຫຼັງຈາກມັດຂໍ້ຕໍ່ແຂນແລ້ວ ເພິ່ນກະຈະມ່ວນຊື່ນອີ່ຫຼີເນາະ ມ່ວນຊື່ນແຮງ. ສິລະປະວັດທະນະທຳ ຮີດຄອງປະເພນີລາວກະຈະແບບເຮັດແບບລຽບງ່າຍແບບຊີ້ເລີຍ ສະເພາະຢູ່ເຂດຊົນນະບົດເນາະ. ຊາວບ້ານກະຮ້ອງເພງອີ່ຫຍັງຕ່າງໆ ແຕ່ສິ່ງທີ່ສຳຄັນກໍຄືມີເຄື່ອງສຽງຂອງໜຸ່ມໄທທີ່ມາເສີມສີສັນໃຫ້ກັບພີ່ກັບນ້ອງບ້ານນາດີ ຖືວ່າໃຫ້ມີຄວາມເບີກບານມ່ວນຊື່ນ ແລ້ວກະເປີດໃບໜ້າອັນໃໝ່ເນາະ. ສຳລັບ EP ນີ້ ດຽວບ່າວຕຽງຄຳຂໍຈົບໄວ້ສ່ຳນີ້ກ່ອນເນາະ ພີ່ນ້ອງເນາະ. ດຽວໄປຫຼິ້ນນຳນ້ອງພອຍຈັກໜ້ອຍໜຶ່ງເນາະ. ນ້ອງພອຍຕຽມມາແລ້ວລະ ແຕ່ວ່າເຮົາຊິໄປຂໍໄປຫຼິ້ນຢູ່ເຮືອນເພິ່ນຈັກໜ້ອຍໜຶ່ງ. ເອົາໄວ້ໂອກາດໜ້າພໍ້ກັນ. ສຳລັບ EP ນີ້ຂໍກ່າວວ່າສະບາຍດີ.